ເກາະ ເພິ່ນໄປຕິດລົດໄຖ ເພິ່ນຊິຂັບມາໃຫ້ ໂຕຢູ່ໃນລົດໄຖ. ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ກໍມາພົບກັບຊ່ອງນ້ອງເອິນຊາວລາວຄືເກົ່າ ແລ້ວກໍມາພ້ອມກັບສາວຍິງອີກເນາະມື້ນີ້. ຫຼັງຈາກທີ່ສາວຍິງເພິ່ນມາມັດເຂົ້າຊ່ວຍມື້ວານຈົນແລ້ວ ຄົນກໍແລ້ວຈົນມືດຕຶ๊ໆ ວານນີ້ນະ ຈົນຈັ່ງແລ້ວ. ແລະ ມື້ນີ້ນະ ລົດປັ່ນມາຮອດແລ້ວ ກໍຊິໄດ້ປັ່ນເຂົ້າເນາະ ເພາະວ່າຝົນກໍຍັງຕົກລິນຍີໆຢູ່ ກໍຊິປັ່ນທຸກຄົນ ເພາະວ່າມັນຝົນມາເດ້ ຄັນເຮົາຊິປະໄວ້ມັນກໍປຽກເບິດເນາະ. ດຽວໄປເບິ່ງອັນການປັ່ນເຂົ້າຂອງສາວລາວເນາະ. ນີ້ທຸກຄົນ ນີ້ຄືລົດປັ່ນເຂົ້າເນາະ ເພິ່ນກຳລັງຕຽມຊິປັ່ນ ລົດປັ່ນເຂົ້າຕໍ່ໃສ່ກັບລົດແທັກເຕີເນາະ. ມັນໄວເດ້ລົດອັນນີ້ ນີ້ແຕ່ເຂົາວ່າ ບ່າວເກາະເພິ່ນກໍມາຊ່ອຍ. ມາເບິ່ງວ່າສາວເອິນຊິໄດ້ຈັກສອບເນາະ ເດີນເຂົ້າຮອບແລກຊິໄດ້ຈັກສອບ. ດຽວອັນໄປຂົນເຂົ້າຊ່ອຍເຂົາເຈົ້າກັນເດີທຸກຄົນ ເພາະວ່າອັນຄົນບໍ່ຫຼາຍ. ແລ້ວລ້ານໜຶ່ງເນາະ ຍັງອີກລ້ານໜຶ່ງ. ທີ່ຮ້ານເພິ່ນເນາະ ບອກກໍເພິ່ນໄປຕິດລົດໄຖ ເພິ່ນຊິຂັບມາໃຫ້ ໂຕຢູ່ໃນລົດໄຖ. ຄ່ຳທີ່ຮ້ານ ບໍ່ຍາກ ເພິ່ນກໍມາຊ່ອຍ. ນີ້ໂຕໃນລົດໄຖບັດ ຕອນນີ້ໂຕລົດໄຖແລ້ວ ບັດນີ້ອີກກອງໜຶ່ງ ຢູ່ລົດໄຖຄືຄົນງ່າຍແດ່ເນາະ ເພາະວ່າມັນສູງ ຢາກຂຶ້ນຂຶ້ນ. ອັນນີ້ກໍຊິເປັນລົດເພິ່ນອີກຕ່າງຫາກເນາະ ສະເພາະແກ່ເຂົ້າກະສອບທີ່ເຮົາປັ່ນແລ້ວ ແລ້ວກະເອົາທາງຜູ້ປັ່ນໃຫ້ເນາະ ຜູ້ປັ່ນໃຫ້ເພິ່ນກໍເອົານຳ 100 ຕໍ່ຫົກສອບບໍ ທາງບ້ານສະເອີນ. ປ້າດ ສາວຍິງເພິ່ນມາພໍ້ສົ້ມ ເພິ່ນກິນສົ້ມໝາກສົ້ມໝໍ. ຊັອກກິ້ງ ຊັອກເກີດ ລູກຫຼານນີ້ມີແຕ່ຜູ້ຫົວຍອງໆ ເພາະວ່າຍາມວຽກຍາມນີ້ນະ ບໍ່ໄດ້ວົນນຳລູກນຳຫຼານເນາະ. ກິນນ້ຳເປົ່າບໍ່ໄດ້. ມາຮ້ານທີສອງແລ້ວທຸກຄົນ ຮ້ານນັ້ນຈັກໄດ້ຈັກສອບ ຖ້າສະຫຼຸບບາດດຽວ. ພາກັນໄປເອົາໝາກສີດາມາແລ້ວ ໂອ້ ພື້ນອີກ ໂອ້ ກິ່ງນ້ອຍເອີຍ ແຂ້ວກໍໄດ້ ຄົນບັກງາມ ບັກແຂ້ວບັກຂີ້ຮ້າຍ ໂອ້ຍ. ເພິ່ນອາຍ ເພິ່ນເຂີນ. ນາງເກີດກັບນາງກິ່ງ ຊື່ກໍຊື່ຕົວກໍຄືກັນເນາະ ຜັດກັນ. ແຊບຢູ່ຈິງ ແຊບຢູ່ ແຊບ. ເຈົ້າຍິງມີແຮງຢູ່ດອກບາດນີ້ ກິນສົ້ມເລີຍ ມີແຮງຍາວໆ. ເລີ່ມແລ້ວ ເລີ່ມແລ້ວ ຝົນກະຕົກພໍຝົນ ນີ້ ນີ້. ໄປ ສາວຍິງລຸຍ. ໃກ້ແລ້ວລະທຸກຄົນ ກອງທີສອງ ປັ່ນກອງທີສອງກໍໃກ້ແລ້ວແລ້ວ ກໍຍັງຫຼາຍເຕີບ ມີບໍ່ເກາະ ແລ້ວກໍບໍ່ຍາຊ່ອຍ ແລ້ວກໍສາວຍິງ. ມາລຸ້ນກັນວ່າສະເອີນຊິໄດ້ຈັກສອບເນາະ ເພາະວ່າປັ່ນຮອບແລກຂອງປີເນາະ ນາບໍ່ທັນແລ້ວເບິດທົ່ງຊ້ຳ ເພາະວ່າຟ້າວປັ່ນ ຕອນນີ້ກໍຝົນຕົກຢູ່ ຝົນຍັງຕົກຢູ່ ກໍປັ່ນເຂົ້າເນາະ ເພາະວ່າຟ້າວ ຄັນບໍ່ປັ່ນກໍປຽກ ປ້ານປຽກໃນລານຢູ່ ຈັ່ງໃດກໍຕ້ອງປັ່ນ. ລານທີສອງໃກ້ແລ້ວແລ້ວ. ລານທີສອງກໍແລ້ວແລ້ວທຸກຄົນ. ດຽວຊິມາສະຫຼຸບຜົນໃຫ້ອີກ ສະຫຼຸບຜົນໃຫ້ເບິ່ງເນາະວ່າໄດ້ຈັກສອບ ສອງລານນີ້. ຖາມອັນເຈົ້າຂອງລົດເພິ່ນວ່າ ມື້ນີ້ນະໄດ້ແປດລານແລ້ວເນາະ ລານຂອງສາວເອິນກໍເປັນລານທີ 10. ກະ ເອົ້າ ສອງກອງເດ້ ຄື 10 ລານ. ແລ້ວແລ້ວທຸກຄົນ ເພິ່ນກະຕຽມເກັບອັນລົດເນາະ ຊິເມືອ ເອົາລົດອັນແທັກເຕີປັ່ນນີ້ມັນໄວເດ້ທຸກຄົນ ລົດດຸດເນາະ ຫຼືຊິເອີ້ນຢ່າງໜຶ່ງກະລົດດຸດ. ຖາມເຂົາເຈົ້າວ່າ 100 ຕໍ່ອັນຫົກສອບເນາະ ເພິ່ນເອົານຳ. ໄດ້ 76 ສອບເນາະທຸກຄົນ ສອງລານ. ໄປຂອງ ບກ ຕໍ່ພີ່ນ້ອງ ບັດນີ້ໄປຂອງ ບກ ເລີຍ. ຕອນນີ້ກະເພິ່ນກະກຳລັງອັນຖອຍລົດມາເອົາເຂົ້າເນາະ ເຂົ້າເພິ່ນເອົານຳຫົກສອບ. ຈັ່ງໃດກໍຂອບໃຈສາວຍິງຫຼາຍໆເດີທີ່ມາຊ່ອຍເນາະ ມື້ວານນີ້ກໍມາຊ່ອຍ ມື້ນີ້ກໍມາຊ່ອຍເນາະ. ບໍ່ເປັນຫຍັງພີ່ນ້ອງ ຊ່ອຍກັນ. ແມ່ນ ເພາະວ່າສາວຍິງນະເພິ່ນຍັງບໍ່ທັນລະກ່ຽວ. ໂອເຄເນາະທຸກຄົນ ປັ່ນເຂົ້າແລ້ວແລ້ວ ໄດ້ 76 ສອບເນາະ ສອງລານ. ຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ນ້ອງເອິນສາວລາວ ແລ້ວກໍຍິງລີສາວລາວນຳເດີຈ້າ. ສຳລັບມື້ນີ້ຂໍໂຕໄປກ່ອນເດີຈ້າພີ່ນ້ອງ. ກາບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.